ພິ່ນ ບ່າວຈິດຍົກຕົວຢ່າງສູ່ຟັງແຫຼະ ມັນກໍຄືເພິ່ນເວົ້າແຫຼະ ມັນບໍ່ມີຜູ້ໃຫຍ່ຜູ້ໃດ ຄືລູກເຕົ້າຜູ້ໃດ ມັນບໍ່ມີຜູ້ໃດຢາກໃຫ້ປະໃຫ້ຖິ້ມກັນດອກ. ແມ່ນ ແຕ່ຂ້ອຍກໍ ເພິ່ນກໍຫາວ່າໃຫ້ເວົ້າດ້ວຍເຫດດ້ວຍຜົນ ນ້ອງກໍຟັງທັງສອງ ເພິ່ນເວົ້າມັນກໍມີເຫດຜົນ ກໍແມ່ນຂອງເພິ່ນ. ຄືອັນອ້າຍສະຫຼຸບໄດ້ວ່ານີ້ ຖ້າເຈົ້ານີ້ ເຂົາເປັນຄົນໄປເອງເນາະ ເຂົາຕ້ອງເປັນຄົນມາຍອມເຈົ້າ ມັນຈັ່ງຖືກ. ອ້າວ ມັນແນວນັ້ນນະອ້າຍ. ແມ່ນ ມັນຕ້ອງຖືກຄວາມເຈົ້າໄວ້ນີ້. ສົມມຸດເຂົາໄປແບບນີ້ ໃຫ້ເຮົາໄປຫາເຂົາ ມັນບໍ່ແມ່ນການເຮົາໄປນຳເຂົາບໍ່ນະ ເຮົາຖາມ. ມັນກໍເປັນການ ເຮົາເປັນຄົນຜິດບາດນີ້ນະ. ແມ່ນ ເຮົາຍອມຮັບຜິດ ຄັນແບບນັ້ນເນາະ. ຄັນວ່າເຮົາ ບໍ່ຈິດວ່າເພິ່ນຊິ ນ້ອງແຕ່ຈະຄືນບໍ່ ນ້ອງໄລ? ຈະຄືນແລ້ວ ນັ້ນນະ ມັນນະ. ສະບາຍດີນ້ອງ ສະບາຍດີ. ສະບາຍດີ. ໂອ້ ສົງສານແຕ່ເຈົ້ານີ້ນະ ຢາກຄືນແລ້ວ ເພິ່ນຊິເວົ້າກັນບໍ່ບັດນີ້ ຫຼືເພິ່ນຊິຂໍຍອມ? ກໍບໍ່ຮູ້ແຫຼະ ກໍຄືມີແຕ່ນ້ອງເວົ້າແຫຼະ ຖ້າວ່າ ຄັນວ່າເພິ່ນມາຍອມມາຫຍັງນະ ມັນໜ້າຊິມີໂອກາດ ຄືເພິ່ນ ບ່າວຈິດຍົກຕົວຢ່າງສູ່ຟັງແຫຼະ ມັນກໍຄືເພິ່ນເວົ້າແຫຼະ ມັນບໍ່ມີຜູ້ໃຫຍ່ຜູ້ໃດ ຄືລູກເຕົ້າຜູ້ໃດ ມັນບໍ່ມີຜູ້ໃດຢາກໃຫ້ປະໃຫ້ຖິ້ມກັນດອກ. ແມ່ນ ແຕ່ຂ້ອຍກໍ ເພິ່ນກໍຫາວ່າໃຫ້ເວົ້າດ້ວຍເຫດດ້ວຍຜົນ ນ້ອງກໍຟັງທັງສອງ ເພິ່ນເວົ້າມັນກໍມີເຫດຜົນ ກໍແມ່ນຂອງເພິ່ນ. ຄືອັນອ້າຍສະຫຼຸບໄດ້ວ່ານີ້ ຖ້າເຈົ້ານີ້ ເຂົາເປັນຄົນໄປເອງເນາະ ເຂົາຕ້ອງເປັນຄົນມາຍອມເຈົ້າ ມັນຈັ່ງຖືກ. ອ້າວ ມັນແນວນັ້ນນະອ້າຍ. ແມ່ນ ມັນຕ້ອງຖືກຄວາມເຈົ້າໄວ້ນີ້. ສົມມຸດເຂົາໄປແບບນີ້ ໃຫ້ເຮົາໄປຫາເຂົາ ມັນບໍ່ແມ່ນການເຮົາໄປນຳເຂົາບໍ່ນະ ເຮົາຖາມ. ມັນກໍເປັນການ ເຮົາເປັນຄົນຜິດບາດນີ້ນະ. ແມ່ນ ເຮົາຍອມຮັບຜິດ ຄັນແບບນັ້ນເນາະ. ຄັນວ່າເຮົາໄປຈາກລູກຈາກເມຍ ເມຍຢູ່ເຮືອນນີ້ ແລ້ວຊິໃຫ້ເມຍໄປຫາ ໄປນຳເຮົາມາວ່າ ໄປເວົ້າກັນຢູ່ພຸ້ນ ມັນຊິຄືບໍ່ບາດນີ້? ບໍ່ຄື. ກໍຕ້ອງມາເວົ້າຢູ່ບ້ານເຮົາ ເພາະວ່າເຂົາໄປ ບໍ່ແມ່ນເຮົາໄປ. ແມ່ນຄວາມເຈົ້າ ຖ້າສົມມຸດວ່າເຂົາເປັນຜູ້ຢາກຄືນ ກໍຕ້ອງເຂົານະເອົາອ້າຍເອົານ້ອງມາເວົ້າຢູ່ນີ້. ແມ່ນ ມັນຈັ່ງຖືກຄວາມເຈົ້າເນາະ. ຕາມອ້າຍວ່າ ອ້າຍວ່າແນວໃດ ມັນກໍຕາມນັ້ນລະຫວາ. ມັນຕ້ອງແບບນັ້ນ ເພາະວ່າເຂົານະເປັນຄົນໄປເອງ. ເພາະວ່າເຮົາບໍ່ໄດ້ໄລ່ໄດ້ຫຍັງເຂົາໄດ້. ບໍ່ໄດ້ຜິດກັນບໍ່? ມັນຊິຜິດຫຍັງອ້າຍ? ສົມມຸດວ່າຜິດນະ ຍອມຮັບວ່າມີປາກສຽງຕອນນັ້ນວ່າ ມັນມີປາກສຽງຕອນເພິ່ນໄປພຸ້ນນະ ຍອມຮັບ. ນ້ອງກໍຍົກຕົວຢ່າງໃຫ້ສາວບຸນຟັງຫຼາຍໆເທື່ອແລ້ວ. ມັນມີຍ້ອນຫຍັງ? ມີຍ້ອນນັ້ນ ກິນເຫຼົ້າກິນເບຍ ຄືນ້ອງເວົ້າແຕ່ກີ້ ກິນເຫຼົ້າເມົາສຸລາ. ແມ່ນ ແລ້ວຕອນເພິ່ນໄປຫາທຳອິດນະ ເພິ່ນບໍ່ໄດ້ວ່າ ກໍບໍ່ໄດ້ຮູ້ເລື່ອງເວົ້າແພ້ວນະ. ເວົ້າເລື່ອງກິນເຫຼົ້າກິນເບຍຊື່ ເວົ້ານັ້ນຊື່. ກໍຄືວ່າ ເວົ້າພື້ນ ກິນເຫຼົ້າກິນເບຍ ບໍ່ຈັກລູກຈັກຜົວ ບໍ່ຈັກນ້ອງຈັກນຸ່ງເນາະ ຄວາມໝາຍນະ ກໍເລີຍມີປາກສຽງກັນໂຕນັ້ນ. ຊິຈັກນ້ອງຈັກນຸ່ງກໍບໍ່ຈັກອ້າຍ ແຕ່ວ່າໄປພຸ້ນ ສົມມຸດວ່າໄປພຸ້ນ ໂຄກແລ້ງພຸ້ນ ໄປກິນເຫຼົ້າກິນເບຍຢູ່ພຸ້ນ ອ້າຍຄິດວ່າມັນຊິຄືບໍ່ ລູກຜົວບໍ່ໄປ? ໂອ້ ມັນກໍບໍ່ຄັກປານໃດແລ້ວ. ຍົກຕົວຢ່າງສູ່ຟັງຢູ່ ນ້ອງເວົ້າວ່າຖ້າຢາກລະກິນໄດ້ ນຳບ້ານນຳເມືອງມີບຸນມີສິນນະ ແຕ່ໄປໄກນັ້ນນະ ຂໍເທື່ອດຽວມັນບໍ່ໄດ້ບໍ່? ມັນບໍ່ຄັກແບບນີ້ແຫຼະ ແລ້ວກໍຂໍໃຫ້ເພິ່ນປ່ຽນນີ້ ປ່ຽນກິນເຫຼົ້າກິນເບຍນີ້ ຄັນຍັງຢາກຢູ່ນຳກັນເນາະ ກໍເພິ່ນກໍວ່າບໍ່ໄດ້. ຄວາມໝາຍມັນແນວໃດ ຖ້າວ່າບໍ່ໄດ້ເລີຍ ກໍຄືວ່າບໍ່ຢູ່ນຳກັນເທົ່ານັ້ນແຫຼະ ຄັນວ່ານັ້ນນະ. ເອີ ປົກກະຕິກໍລະວ່າຜູ້ຜົວເນາະ ກິນເຫຼົ້າກິນເບຍນີ້ ເມຍແຮ່ງໜັກ. ບໍ່ ເຮົາກໍຍົກຕົວຢ່າງສູ່ຟັງຢູ່ອ້າຍ ບໍ່ແມ່ນເຮົາບໍ່ໃຫ້ກິນຈັກດີ້. ຖ້າເປັນງານເປັນການເນາະ. ແມ່ນ ຖ້າໄປແບບນັ້ນນະ ເຮົາຂໍຊະ ເຮົາເວົ້ານະ. ມຶນເມົາມາແມ່ນບໍ່ອ້າຍ? ແມ່ນແລ້ວ ມານັ່ງກ່ອນ ມານັ່ງກ່ອນ ຄາວດຽວ. ເຈົ້າເຮັດງານຈົນຈ້ອຍຈົນຜອມແລ້ວ ພັດເມຍມັນເປັນແນວນີ້ ແຕ່ຊິຊັອກເນາະເຈົ້າເນາະ. ສານເອີຍ ສານ ຍັງບໍ່ໄດ້ໄປເດີມື້ນີ້ເດີ ເຮີ້ຍ ພວກຊິເຄຍອັນນັ້ນກ່ອນ. ລາວມາຊວນໄປທຳງານບໍ່? ໂດຍ ນ້ອງຊາຍ ວ່າຊິໄປເຮັດວຽກແຫຼະນີ້ກະ. ເອີ ມື້ເຊົ້ານີ້ເພິ່ນກໍໂທມາແຕ່ ໂທມາຢາກง้ອເຈົ້າບໍ່? ກໍບໍ່ໄດ້ເຊີງວ່າง้ອ ເພິ່ນກໍວ່າ ເຈົ້າເວົ້າແນວໃດ ເພິ່ນເວົ້ານະ ມັນບໍ່ຈົບງ່າຍໃດ ເພິ່ນເວົ້ານະ. ຄັນຊັ້ນກໍໃຫ້ມາເວົ້າກັນຄັກແນ່ ເພິ່ນເວົ້ານະ. ໂອ້ ຕິໂຕ ບັດຢາກໃຫ້ເຮົາໄປພຸ້ນ ເຮົາກໍບໍ່ໄປ ເຮົາໄປ ເຮົາກໍເປັນຄົນຜິດລະເຮົາ ຊ່ຳເຮົາເປັນຄົນຜິດລະ ເຂົາໜີປະ ຍັງວ່າເຮົາໄປເວົ້າຢູ່ພຸ້ນຢູ່. ຊ່ຳອັນເຮົາໄປຍອມແລ້ວເນາະ. ອ້າວ ເຮົາໄປຍອມໄດ້ນະ ອັນນີ້ມັນຕ້ອງ ເພິ່ນລົງຈາກເຮືອນໄປປະເຮົາແມ່ນບໍ່ອ້າຍ? ບັດຊິຍັງຊິໃຫ້ໄປນຳເວົ້າຢູ່ພຸ້ນຢູ່ ມັນກໍບໍ່ຄືແລ້ວ. ກ່ອນເພິ່ນຊິໄປນະ ເຈົ້າໄປໃສຕອນເພິ່ນອັນນັ້ນນະ? ໄປເຮັດວຽກ ໄປເຮັດວຽກຢູ່ພຸ້ນ ຢູ່ໂນນນາຄຳພຸ້ນແຫຼະ. ແລ້ວລະມາເຮືອນລະເພິ່ນໄປແລ້ວ? ບໍ່ ເພິ່ນລະໄປຫາຢູ່ພຸ້ນ ນ້ອງມາຄ່ຳເດ້. ເພິ່ນໄປຫາຢູ່ບ່ອນເຮັດວຽກພຸ້ນແຫຼະ. ເພິ່ນກໍເວົ້າກັນ ຄືນ້ອງເວົ້າແຫຼະ ຍົກຕົວຢ່າງຄືນ້ອງຖາມ ນ້ອງກໍຖາມອີ່ຫຼີ ນ້ອງຖາມວ່າ ເຈົ້າເຮັດແນວນັ້ນນະ ເພິ່ນຖາມວ່າເຈົ້າເວົ້າຫຍັງ ເພາະວ່າແຊັດເວົ້າກັນເດ້. ແລ້ວນ້ອງກໍເລີຍວ່າ ເຈົ້າເຮັດຫຍັງຜິດ ກໍຍອມຮັບ ຂ້ອຍຜິດ ຂ້ອຍໄປກິນເບຍວ່າ ເພິ່ນກໍເວົ້າ ກໍເລີຍວ່າ ເຈົ້າຊິມາເວົ້າຫຍັງຂ້ອຍວ່າ ແລ້ວກໍເລີຍຂໍວ່າໃຫ້ປ່ຽນໃຫ້ໄດ້ບໍ່ ນ້ອງເວົ້ານະ ເລື່ອງເຫຼົ້າ ເລື່ອງເບຍ ເລື່ອງຫຼິ້ນ ເລື່ອງກິນ ເພິ່ນກໍວ່າບໍ່ໄດ້ໂລດນະ ຕັດບັນຫາໂລດເນາະ. ແມ່ນ ປ່ຽນບໍ່ໄດ້. ຄັນເຮົາຍົກຕົວຢ່າງ ຄັນປ່ຽນບໍ່ໄດ້ ຄັນເຈົ້າຍັງເຮັດນີ້ຕໍ່ໄປເດ້ ມັນຊິຢູ່ນຳກັນລອດບໍ່ ເຮົາຖາມ. ອັນນີ້ເຮົາຍັງບໍ່ໄດ້ຮູ້ເລື່ອງຜູ້ບ່າວນີ້ແຕ່ກີ້ ແບບນີ້ແຫຼະ ນ້ອງສົ່ງຮູບມາໃຫ້ແນວມັນນະ. ສຳລັບນ້ອງ ນ້ອງວ່າບໍ່ໂອເຄແລ້ວ ສຳລັບນ້ອງ. ສະແດງວ່າເພິ່ນໄປແບບບໍ່ເວົ້າຫຍັງເລີຍນະເນາະ. ບໍ່ ເພິ່ນມາເພິ່ນກໍ ໃຜຊິໃຫ້ນ້ອງໄລ່ໜີບໍ່ ນ້ອງບໍ່ໄລ່. ເຈົ້າບໍ່ເຄີຍເອີ່ຍປາກນະວ່າໄລ່ໜີເນາະ. ເອົ້າ ຊິໄລ່ໜີຍັງໄງ ເຮົາກໍວ່າ ຫຼັງຈາກເວົ້າເລື່ອງວ່າປ່ຽນບໍ່ໄດ້ແລ້ວ ເຮົາກໍວ່າ ໃຫ້ເຈົ້າຄິດເບິ່ງເດີ ຄັນເຈົ້າຍັງຊິຢູ່ນຳອ້າຍກໍຄືວ່າຄິດເອົາ ຄັນວ່າຊິຍັງຢູ່ນຳກັນ ແມ່ນ ຄັນວ່າຍັງຢູ່ນຳກັນແຫຼະ. ເຮົາກໍຍົກຕົວຢ່າງໃຫ້ຟັງ ບໍ່ວ່າອ້ວນເຈົ້າກໍຢາກກິນປານນັ້ນບໍ່ ເຫຼົ້າເບຍ ເຮົາເວົ້າວ່າ ຄັນຄົນມັກຄົນຮັກກະຫຼີ ມັນຊິປ່ຽນໃຫ້ກັນບໍ່ໄດ້ບໍ່ ຊ່ຳນີ້ ເຮົາກໍຖາມໄດ້ວ່າ ເຈົ້າບໍ່ພໍໃຈຫຍັງອ້າຍ ເຈົ້າກໍບອກມາ ອ້າຍຊິປ່ຽນໃຫ້. ເພິ່ນກໍວ່າ ຄິດບໍ່ພໍ້ ເພິ່ນວ່າ ວ່າເຈົ້າບໍ່ດີຫຍັງ ມີແຕ່ແນວດີໆ ເພາະວ່າ ແລ້ວພັດໄປແບບນັ້ນເນາະ. ແມ່ນແລ້ວ ຄຳໜຶ່ງນະ ເພິ່ນເວົ້າເຈັບແຮງ ເພິ່ນເວົ້າວ່າໄປຫາຜົວໃໝ່ ວ່າບາງເທື່ອໄດ້ດີກວ່ານີ້ ເພິ່ນເວົ້າ ປາດໂທ້ ເວົ້າແບບນັ້ນເລີຍ. ໂດຍ. ໂອ້ ສົມມຸດຍົກຕົວຢ່າງ ຖ້າສົມມຸດວ່າໃນສະຖານະ ຍົກຕົວຢ່າງວ່າເປັນອ້າຍ ຕອນນີ້ອ້າຍຢ່າແລ້ວ ຄັນເວົ້າປານນະ. ເອົາ ມັນກໍຕາມຜູ້ໃຫຍ່ເພິ່ນແຫຼະ ຕາມຜູ້ໃຫຍ່ເພິ່ນເວົ້າກັນ ສົມມຸດວ່າ ບໍ່ມີໃຜຢາກໃຫ້ລູກຫຼານປະຮ້າງກັນເນາະ. ແມ່ນ ສົມມຸດວ່າເພິ່ນເວົ້າດ້ວຍເຫດດ້ວຍຜົນ ເຮົາກໍຟັງເພິ່ນ ຄືບ່າວຈິດເວົ້າແຫຼະ. ແມ່ນ ແຕ່ວ່າກະຟັງເບິ່ງ ບາງເທື່ອສິ່ງທີ່ເຮົາຄິດມັນກະອາດຊິບໍ່ເປັນຄືຄິດກະມີ ແລ້ວກະຖ້າສົມມຸດວ່ານ້ອງແຕ່ກັບຄືນມາອ່ອນມາຍອມເຈົ້ານີ້ ເຈົ້າກະຍັງຊິມີສິດໃຫ້ໂອກາດນ້ອງແຕ່ຢູ່ບໍ່ ຫຼືວ່າຊິຂໍຄິດອີກທີກ່ອນ? ເຈົ້າວ່າ ມັນກໍບໍ່ຮູ້ຄືກັນແຫຼະນະ ເບິ່ງໜ້າງານຕົວຈິງເນາະ. ໂດຍ ເບິ່ງຕາມຕົວຈິງ ຄືວ່າ ວ່ານ້ອງແຕ່ນີ້ສຳນຶກຜິດອີ່ຫຼີບໍ່? ເຮົາຢາກໃຫ້ມາຮັບຜິດກັບເຮົາໂຕນີ້ນະ ອັນດັບແລກຄືເລື່ອງມາເຄຍກັບເຮົາເລື່ອງຜູ້ບ່າວນີ້ກ່ອນ ໃຫ້ອະທິບາຍໂຕນີ້ກ່ອນ. ແມ່ນ ໃຫ້ມາອະທິບາຍເຊິ່ງໜ້າເລີຍເນາະ ມາອະທິບາຍເຊິ່ງໜ້າເຮົານີ້ນະ ຄັນວ່າຊິໃຫ້ເຮົາໄປພຸ້ນນະ ເຮົາບໍ່ໄດ້ ອ້າຍ ມັນ ເຈັບເນາະ ມັນບໍ່ໄຫວໂພດ ເຮົາບໍ່ໄປ ເຮົາແບບນັ້ນເຮົາໄປຍອມເຂົາແລ້ວນັ້ນນະ. ອັນນີ້ເຮົາຢູ່ເຮືອນຂອງເຮົາ ເຮົາກໍໄປເຮັດວຽກເຮັດງານມາ ເມຍໜີໄປແລ້ວ ເອົ້າ ຍັງຊິໃຫ້ເຮົາໄປຍອມຢູ່ບໍ່ ເຮົາວ່າ ມັນເປັນໄປບໍ່ໄດ້ແຫຼະ. ຕອນເມືອເຮົາກໍຍັງບໍ່ໄດ້ມາແຕ່ວຽກຊ້ຳ. ເພິ່ນຊິໄປຫາຜົວໃໝ່ເນາະ ເພິ່ນວ່າ. ອ້າວ ຫາຜົວໃໝ່ ມັນກໍໄດ້ ໄດ້ດີກວ່າເຈົ້າ. ກໍ ຫາກເຈົ້າຖາມແລ້ວເນາະວ່າບໍ່ດີຫຍັງ ຫາກຄິດບໍ່ພໍ້ບໍ່ວ່າ ຖາມແລ້ວ ຄັນວ່າບໍ່ມີຫຍັງບໍ່ດີບໍ່ຫຍັງ ບອກອ້າຍໂລດ ຊິປ່ຽນໃຫ້ເບິດ. ມັນກໍວ່າບໍ່ມີ ແລ້ວໜີໃຫ້ເພື່ອ ໜີຈາກເຮົາເພື່ອຍ້ອນຫຍັງແຫຼະ? ເຮົາຄືບໍ່ໄດ້ຜິດຫຍັງ ເຮົາເວົ້າອີ່ຫຼີນະ ເຮົາຢູ່ນຳກັນຊຸມື້ນະ. ຖ້າເຈົ້າບໍ່ທັນໄດ້ເຄີຍມີລູກນຳກັນນະ? ຍັງເນາະ. ເຄີຍ. ຄືເພິ່ນຖາມເລື່ອງເງິນເລື່ອງຄຳວ່າໃຫ້ລູກໃຫ້ເມຍບໍ່? ເຮົາໃຫ້ຄູ່ກີບຄູ່ອັດເງິນເມຍນະ ເຮົາມາເຮັດວຽກ ເຮົາກໍຍັງບໍ່ໄດ້ຊື້ຫຍັງຈັກຢ່າງ ຄັນເງິນມາຮອດມືເມຍຫັ້ນ. ອ້າຍໄດ້ຍິນວ່າລາວໃຊ້ເງິນເກັ່ງອີ່ຫຼີບໍ່? ອັນນີ້ກໍເກັ່ງ ເກັ່ງບໍ່ເກັ່ງເຮົາບໍ່ວ່ານະ ມັນເປັນປະເດັນດອກ ຖ້າເຮົາຫາມາໃຫ້ກໍຢາກໃຊ້ກໍໃຊ້ໂລດ ແຕ່ວ່າເຮົາກໍເວົ້າເດ້ ເຮົາຂໍເລື່ອງດຽວນະ ວຽກເຮືອນວຽກຊານບໍ່ເຮັດ ຢ່າມັນ ຂໍເລື່ອງຜູ້ບ່າວນີ້ ເຮົາຂໍ ຜູ້ບ່າວກັບເຫຼົ້າກັບເບຍເນາະ. ແມ່ນ ເລື່ອງ ສອງເລື່ອງນະ ແລ້ວເຮົາຂໍ ສົມມຸດວ່າເຮົາເວົ້າຕອນນັ້ນ ເຮົາເວົ້າພື້ນອັນນັ້ນ ມັນມີໃນແຊັດໃນຫຍັງ ເຮົາກໍວ່າ ເພິ່ນກໍວ່າບໍ່ແມ່ນ ບໍ່ມີຫຍັງດອກ ເພິ່ນວ່າ ຄັນວ່າຖ້າວ່າມັນມີ ເຮົາໄປມີຜູ້ບ່າວຜູ້ຫຍັງອີ່ຫຼີນະ ເຮົາຊິໄປເອງເຮົາ ເຮົາຊິບໍ່ຫຍັງນຳເຈົ້າຈັກຢ່າງ ເພິ່ນວ່ານະ. ແຕ່ໄປຖາມເພິ່ນເບິ່ງ ເພິ່ນຊິວ່າເພິ່ນເວົ້າບໍ່? ເພິ່ນກໍເຄີຍເວົ້າກັບນ້ອງໂຕນີ້ ຮັບປາກຄັກແນ່ ນ້ອງກໍຂໍຢູ່ເດ້ ຂໍຫຼັກໆກໍແມ່ນເລື່ອງຜູ້ບ່າວຜູ້ແພ້ວນີ້ນະ ນ້ອງຮັບບໍ່ໄດ້ ນ້ອງວ່ານະ. ເປັນໃຜມັນກໍຮັບບໍ່ໄດ້ແຫຼະເນາະ. ແມ່ນ ໃຜຊິຮັບໄດ້? ຜູ້ຊາຍນີ້ຫຼັກທີ່ສຸດກໍຄືເລື່ອງຜູ້ບ່າວ. ເຮົານີ້ນະ ເຮົາເປັນຜູ້ຊາຍແທ້ ເຮົາຍັງບໍ່ຄິດເລື່ອງນະ ເຮົາຄືໄປແຕ່ວຽກແຕ່ງານ. ໝູ່ຄືຢູ່ເຮືອນຄືຄິດເນາະ. ແມ່ນ ໃນເຟສນີ້ກໍກວດເບິ່ງໂລດ ຄັນມັນມີນະ ມັນບໍ່ມີອັນຜູ້ສາວຜູ້ແພ້ວໃນເຟສນະ ເຮົາເອົາສະເພາະຄົນເຮັດງານໂຕນະ ເຮົາບອກຢູ່. ກັບໝູ່ຄູ່ເນາະ. ໝູ່ຄູ່ກໍບໍ່ມີອ້າຍ ເຮົາບໍ່ມີໝູ່ມີຄູ່. ຄັນຜູ້ຍິງແລ້ວແມ່ນບໍ່ເອົາໂລດ. ບໍ່ ໝູ່ຄູ່ຜູ້ຊາຍກໍ ເຮົາມີແຕ່ເຟສນ້ອງຊາຍ ເຟສອ້າຍ ເຟສນ້ອງຫຍັງ. ສະແດງວ່າລາວເຄີຍເວົ້າໄວ້ແລ້ວວ່າ ຖ້າລາວມີຜູ້ບ່າວນະ ລາວຊິໄປເອງ ວ່າລາວວ່າ. ລາວເວົ້າໄວ້ແລ້ວ ແຕ່ວ່າລາວຊິຮັບບໍ່ຮັບຊະບໍ່ຈັກ. ແຕ່ກໍໃຫ້ລາວຄິດເບິ່ງນະ. ຖ້າສົມມຸດວ່າລາວ ຄັນລາວຊິຍອມຮັບຜິດ ລາວກໍຢ້ານເປັນຄົນຜິດແບບເຕັມຕົວ. ອັນນີ້ລາວຍັງຄິດໂຍນຄວາມຜິດຢາກໃຫ້ເຈົ້າຢູ່ໄດ໋ນີ້ ຖ້າຂ້ອຍເບິ່ງໃນຄລິບຫັ້ນນະ. ໂອ້ຍ ອ້າຍເອີຍ ຊິໄປເວົ້າໃສມັນກໍເວົ້າອ້າຍ. ຄືອັນສົມມຸດວ່າເຮົາໄປລັກຂອງອ້າຍນີ້ ຊິໃຫ້ມາເວົ້າຢູ່ບ້ານເຮົາ ມັນຊິຄືບໍ່ຊະ? ມັນກໍຕ້ອງໄດ້ໄປຫາຢູ່ພຸ້ນແລ້ວ. ແມ່ນ ຄັນເວົ້າຄວາມຖືກກໍ ຄັນເຂົາຊິເປັນຄົນເວົ້າ ກໍຕ້ອງເຂົານະຕ້ອງມາເວົ້າຢູ່ເຮືອນເຈົ້າ. ແມ່ນນັ້ນແຫຼະ ເພາະເຮົາບໍ່ໄດ້ໜີຈາກລູກຈາກເມຍ. ເຂົາຕ້ອງເອົາອ້າຍເອົານ້ອງມາເວົ້ານຳອ້າຍນ້ອງຂອງເຈົ້າເນາະ. ແມ່ນ ເຮົາບໍ່ໄດ້ໜີໄປໃສ ກໍເຮົາຢູ່ເຮືອນເຮົານີ້ ກໍເຂົາໜີໄປເອງເຂົາ. ແບບນັ້ນມັນກໍເປັນການວ່າເຮົານີ້ໄປຍອມເຂົາ. ຄັນວ່າຢາກອ່ອນຢາກຍອມກັນ ກໍຢາກຄຸຍກັນດີໆ ກໍມາເວົ້າຢູ່ພີ້ ມາເວົ້າຢູ່ເຮືອນເຈົ້າຂອງນະ ວ່າແລ້ວກໍເນາະ. ແມ່ນ. ແລ້ວກໍເຮັດບົດບັນທຶກກັນ ປ່ຽນແປງ. ຖ້າສົມມຸດວ່າໃຜທີ່ບໍ່ປ່ຽນບໍ່ແປງຫາກັນ ຫຼືວ່າຜິດໃນບົດບັນທຶກຕົວນັ້ນ ກໍໃຫ້ລົງບັນທຶກໄວ້ເລີຍວ່າສາມາດຟ້ອງຮ້ອງກັນໄດ້. ບາດນີ້ມັນຈັ່ງຊິຫຼາບຊິຈຳ. ຖ້າເຮົາຂຽນບົດບັນທຶກຊື່ໆ ເຮົາບໍ່ມີບົດບັນຍັດອີ່ຫຍັງລົງໄປນະ ມັນກໍເຮັດອີກຄືເກົ່າ. ສົມມຸດ ແມ່ນ ສົມມຸດວ່າເຮັດຄືເກົ່າ ກໍໄປຄືເກົ່າອີກແບບນີ້ນະ. ໄປຄືເກົ່າ ເຮົາກໍບໍ່ມີສິດຕາມ. ອັນນີ້ຖ້າສົມມຸດວ່າເຮົາເຮັດບົດບັນທຶກໄວ້ຊະ ຖ້າໃຜໄປແບບນັ້ນລະຟ້ອງຮ້ອງ ຟ້ອງຮ້ອງກັນເທົ່ານັ້ນເທົ່ານັ້ນ ລະເສຍຊ່ຳນັ້ນຊ່ຳນັ້ນ ຫຼືວ່າຫາເອົາຄວາມຜິດໄດ້ນະ. ອັນນີ້ເອົາຄວາມຜິດຫຍັງບໍ່ໄດ້ເລີຍເດ້ດຽວນີ້ເນາະ. ບໍ່ໄດ້. ຖ້າເຂົາຢາກອ່ອນຢາກຍອມກໍຄືໃຫ້ເຂົາອັນນັ້ນມາ ໃຫ້ເຂົາມາຍອມ. ມື້ຄືນນີ້ລາວໂທມາຫາເຈົ້າບໍ່? ໂທມາຕອນເຊົ້າໆນະ ເຮົາບໍ່ໄດ້ຕື່ນຊ້ຳ ໂທມາ ໂທມາວ່າມັນບໍ່ ເຮົາວ່າມັນ ບໍ່ຈົບງ່າຍບໍ່ເພິ່ນ? ເຮົາເວົ້າວ່າແບບນີ້ນະ ຄັນວ່າມັນພໍຈົບ ຄັນວ່າເຈົ້າກໍມີຜູ້ໃໝ່ແລ້ວກໍໃຫ້ມັນຈົບໆກັນຊະ. ເຈົ້ານະເປັນຄົນງ່າຍໆ ເຈົ້ານີ້ເນາະ. ແມ່ນ ເອົ້າ ເພິ່ນຢາກໄປເດ້ ໃສ່ແນວໃດຊະ? ສົມມຸດວ່າແຕ່ກີ້ເຮົາບໍ່ໃຫ້ໄປ ມັນກໍຍັງໄປ. ຖ້າເຈົ້າອັນ ກ່ອນ ຖ້າເຈົ້າແຕ່ງກັນນີ້ ຖ້າເຈົ້າອັນຂຽນໃບນັ້ນຈັກເທື່ອບໍ່? ບໍ່ ຍັງບໍ່ໄດ້ຂໍໄດ້ຫຍັງກັນນະ. ມີແຕ່ ເວົ້າກັນແບບນີ້ນະອ້າຍ ສົມມຸດວ່າເວົ້າກັນປີນີ້ນະ ເຮົາເວົ້າກັນປີໜ້າ ເຮົາໄດ້ເງິນປີໜ້າ ແລ້ວຈັ່ງຊິຜູກແຂນນ້ອຍກ່ອນ ເຮົາເວົ້າ ກໍເວົ້າກັບເພິ່ນເອງ. ເພິ່ນ ບໍ່ແມ່ນອັນນັ້ນອ້າຍ ເພິ່ນກໍເວົ້າເອງ. ສົມມຸດວ່າ ບໍ່ຕ້ອງພາເວົ້າມາດອກ ເອີຍ ເພິ່ນແຕ່ງເພິ່ນຂໍນະ ເຮົາກໍບໍ່ມີ ລ້ຽງນ້ອງກໍຍັງຍາກ ເພິ່ນເວົ້າເອງເພິ່ນໄດ໋ນີ້ກໍອ້າຍ. ເອີ ງ່າຍແທ້ ຍັງບໍ່ໄດ້ເປັນຜົວເມຍກັນແບບ ແມ່ນ ສົມບູນ ແຕ່ວ່າຢູ່ກັນດ້ວຍໃຈ. ແມ່ນ. ວ່າຊັ້ນຊະເນາະ. ແລ້ວກໍຖາມເພິ່ນແລ້ວ ທາງປ້າເພິ່ນກໍຖາມວ່າ ທາງປ້າກົງເພິ່ນເດ້ ປ້າແທ້ໆເພິ່ນເດ້ ກໍຖາມເພິ່ນ ຄັນແຕ່ງຄັນຂໍເດ້ ໃຜຮັບ ໃຜຊິຮັບຮີດຄອງໂຕນີ້? ຄັນສົມມຸດວ່າມີບົດບັນທຶກໄດ໋ ບາດນີ້ ຄັນວ່າເພິ່ນຂໍເພິ່ນແຕ່ງນະແມ່ນບໍ່? ແມ່ນ. ມັນມີບົດບັນທຶກ ສົມມຸດວ່າໄປແບບເກົ່າເດ້ ບາດນີ້ໃຜຮັບຜິດຊອບ? ລາວກໍວ່າ ໂອ້ຍ ບໍ່ຮັບແລ້ວ ລາວເວົ້າ. ຈົນບໍ່ກ້າຮັບຫຼານໂຕເອງ. ອ້າວ ລາວກໍບໍ່ກ້າຮັບ. ພໍ່ເຖົ້າເຈົ້າມາວານນີ້ເດ້ ເພິ່ນວ່າຈັ່ງໃດ? ເພິ່ນຟັງຫາງສຽງ ເຈົ້າເປີດຫຼັກຖານໃຫ້ເພິ່ນເບິ່ງບໍ່? ເບິ່ງ ເພິ່ນກໍບໍ່ໄດ້ວ່າແນວໃດ. ຖາມເພິ່ນວ່າ ນ້ອງເຮັດຫຍັງບໍ່ດີກັບລູກ ເພິ່ນບອກກໍບໍ່. ເງິນຄຳນີ້ໃຫ້ບໍ່? ກໍໃຫ້ ເພິ່ນເວົ້າ ເພິ່ນກໍບໍ່ໄດ້ວ່າແນວໃດ. ເວົ້າງ່າຍ ເພິ່ນກໍຍັງເຂົ້າຂ້າງເຈົ້າຢູ່ນະເນາະ ເພິ່ນກໍຍັງມີຄວາມຍຸຕິທຳຢູ່. ແມ່ນ. ສຳລັບພໍ່ເຖົ້າຫັ້ນນະ. ເຮົາເວົ້າຕາມຄວາມຈິງ. ມີແຕ່ເມຍເຈົ້າຜູ້ດຽວນະ ເພິ່ນໄປອອກນອກຮີດເນາະ. ແມ່ນ. ສຳລັບເຈົ້ານະ. ເອີ ແຕ່ກ່ອນມັນກໍເຄີຍໄດ້ຍິນຢູ່ອ້າຍ ໃນເຂົາກໍບອກຢູ່ ຫຼາຍຄົນກໍບອກວ່າ ໄປເອົາ ໄປບອກນະກວ່ານ້ອງໂຕນະ ມັນບໍ່ຮູ້ບໍ່ວ່າເມຍມັນໄປແນວນີ້? ຮູ້. ແຕ່ວ່າ ແຕ່ເຮັດຫູໜວກຕາບອດ. ເພາະວ່າບໍ່ຢາກມີບັນຫາ. ຍ້ອນຫຍັງອະ? ຢາກຢູ່ນຳກັນອ້າຍ ອົດເອົາກັນສຸດໆ ເຮົາເວົ້ານະ. ມັນຢູ່ນຳກັນຊ່ຳນີ້ແລ້ວ ມີຫຍັງ ຊາວໜຶ່ງກໍປ່ອຍມັນໄປ ແຕ່ອັນນີ້ມັນເກີນໂພດ. ເລື່ອງກິນເຫຼົ້າກິນເບຍນັ້ນບໍ ເຮົາຄິດວ່າເມຍເຂົ້າໄປກໍຊິເວົ້າກັບເຮົາຈົບດີໄດ໋ ແຕ່ເມຍເຂົ້າໄປແລ້ວບໍ່ແມ່ນໂລດນະ. ບອກໃຫ້ວ່າໃຫ້ເບົາລະ ເບົາລົງເຫຼົ້າເບຍ ເພິ່ນວ່າບໍ່ໂລດເນາະ. ບໍ່ ຖາມວ່າຊິປ່ຽນໄດ້ບໍ່ໂຕນີ້? ບໍ່ໄດ້ ຢາກິນບໍ່ໄດ້. ເວົ້າແບບບໍ່ແຄກັນເລີຍ. ໄປກິນມານີ້ ໜຶ່ງມານະ ໄປກິນຊະນຳວົງຜູ້ຍິງ ຖ້າວ່າກິນນຳບ້ານນຳເມືອງ ອັນນີ້ກໍແບບເຂົາມາບອກຢູ່ນັ້ນແຫຼະ ໄປເອົານະແມ່ເມຍໂຕນະ ເພາະວ່າໄປກິນນຳວົງຜູ້ຊາຍນະ ເພາະວ່າມັນຊິຄືວ່າມີແຕ່ຜູ້ຊາຍ 10 20 ຄົນນະ ໂຕຜູ້ຍິງຜູ້ດຽວມານັ່ງນະ ມັນຊິຄືບໍ່ຊະ? ກໍບໍ່ໄຫວແລ້ວບາດນັ້ນເນາະ. ເອົາ ສົມມຸດວ່າກິນ ຈະກິນຊັ້ນກໍກິນ ຄັນວ່າຍົກອັນນັ້ນອ້າຍ ເຮົາບໍ່ໄດ້ຫ້າມແບບນັ້ນ ແຕ່ວ່າຄັນເຈົ້າກິນ ເຈົ້າຕ້ອງກິນໃຫ້ເປັນ. ສົມມຸດວ່າໄປກິນໃນວົງນະ ມີແຕ່ວົງຜູ້ຍິງນະ ໝູ່ຄູ່ເນາະ. ໂອເຄ ເຮົາກໍຊິໂອເຄ ແຕ່ວ່າຊຸດເພິ່ນໄປນີ້ວ່າ ນ້ອງຊິເວົ້າວ່າເພິ່ນໄປກິນກັບຜູ້ຍິງບໍ ຜູ້ຊາຍບໍ ນ້ອງກໍບໍ່ຮູ້ດອກ ແຕ່ວ່ານ້ອງຂໍ ນ້ອງເວົ້ານະ. ໄປໄກ ໄປ ແມ່ນ ໄກຫູໄກຕາເນາະ. ໄປໄກຫູໄກຕານີ້ບໍ່ໃຫ້ກິນຊະໄດ້ບໍ່ ເພິ່ນກໍວ່າໄດ້ ມື້ຊິໄປນະ. ເຮົາກໍໂທຢ້ຳໆໆຢູ່ ວ່າບໍ່ໃຫ້ກິນເດີ. ມາແລ້ວວ່າໂທຖາມວ່າເຮັດຫຍັງ ກິນເບຍ. ໄປຫຍັງອີກບາດນີ້ເນາະ. ອ້າວ ເຮົາກໍເລີຍຖາມມາແລ້ວ ເຮົາກໍບອກ ເຮົາບອກອີ່ຫຼີໄດ໋ນີ້ ເຮົາເວົ້າວ່າເຈົ້າກໍປານນັ້ນບໍ່ ຄັນຢາກກິນມັນກໍບໍ່ຕ້ອງມາ ເຮົາເວົ້າ ເຮົາເວົ້າຊີ້ ເຮົາເວົ້າອີ່ຫຼີເດ້ ເຮົາຢາກຮ້າຍ. ອ້າຍໄດ້ຍິນນ້ອງຕຸກເລົ່າກີ້ນີ້ວ່າ ມັນໄປຫຼິ້ນຈົນແຈ້ງ ວ່າໄປບ້ານໂຄກແລງກໍໄດ້. ນ້ອງຢາກໃຫ້ອ້າຍເບິ່ງນີ້ນະ ອ້າຍ ມັນຄືບໍ່ຮູບຕອນ 17 ເຮົາຖາມດູ ເບິ່ງ ເຮົາຊິໃຫ້ອ້າຍເບິ່ງ ມັນຄືບໍ່ຮູບຕອນ 17. ໃຊ່. ນີ້ມັນຊິ 17 ນະ ເຮົາຈື່ຮອດສົ່ງອັນນີ້ພຸ້ນນີ້ ຊື້ຕອນນັ້ນຫາ ຮອດຈື່ສົ່ງພຸ້ນ 17 15 ຫຍັງອີກ. 17 ແບບໃດ? ຄັນວ່າບໍ່ 17 ດອກ 17 ຮູບແຕ່ປີ ແຕ່ຫຼາຍປີ ໃຜຊິເອົາມາໂພສເນາະ? ໃຜຊິເອົາມາໂພສ? ເຟສໝໍນີ້ເດ້ ດຽວນີ້ຕາມບໍ່ເຈີເລີຍບໍ? ເຫັນ ກໍໂທຫາຢູ່ ໂທຫາມື້ນັ້ນແຫຼະ ກໍໂທ ກໍເວົ້າ ໂທຫາແຕ່ລະເພິ່ນບໍ່ຮັບ ກໍເລີຍໂທຫານີ້. ລະຮັບບໍ່ບາດນີ້? ແມ່ນ ເພິ່ນໂທມາ ເພິ່ນກໍວ່າ ແນວໃດນ້ອງ ເພິ່ນວ່າ ກໍເລີຍຖາມວ່າ ເຈົ້ານະເປັນຫຍັງກັນ ເປັນໝູ່ບໍ່ ເປັນຜູ້ບ່າວ? ເວົ້າຕົງໆເລີຍ. ຕົງໆເລີຍ. ເອົ້າ ກະຕຸກກໍເວົ້າເດ້ ຕຸກໂທໄປຫາບໍ ທາງແຕ່ກະ ເປັນຜູ້ບ່າວນີ້ ຜູ້ບ່າວເກົ່າບໍ ຫຼືວ່າຜູ້ບ່າວໃໝ່? ຜູ້ບ່າວໃໝ່ນີ້ແຫຼະ ແລ້ວວ່າ ເອີຍ ແຕ່ວ່າ ພີ່ອ້າຍລາວຮູ້ໄດ໋ວ່າເຈົ້າມີຜູ້ບ່າວນະ ຊິແຄຫຍັງວະ ຄົນຕຶງວະ ເພິ່ນເວົ້າ. ເພິ່ນເວົ້ານະ ຄົນຕຶງ ເພິ່ນເວົ້າ. ອັນດຽວນີ້ນະ ນ້ອງສາວເຈົ້ານີ້ ລາວອີ່ຕົນເຈົ້າ ກໍລາວຊິບອກເຈົ້ານີ້ເນາະ ແປວ່າລາວບໍ່ຢາກໃຫ້ພີ່ອ້າຍ. ອ້າຍຄິດເບິ່ງຫັ້ນອ້າຍ ອັນນີ້ກໍບໍ່ແມ່ນນ້ອງສາວຂ້ອຍແທ້ໆໃດ໋. ແມ່ນ. ນ້ອງສາວລາວໃດ໋ ເຂົາຍັງເວົ້ານະ ມື້ຄືນນີ້ເຂົາຍັງເວົ້າວ່າ ໄປພາໄປກິນເຂົ້າ ມື້ຄືນນີ້ເຂົາຍັງເວົ້າວ່າ ເຮົາອີ່ຕົນເຈົ້າພີ່ອ້າຍ. ເຂົາຄິດເຫັນຄວາມດີຂອງເຈົ້າວ່າຊັ້ນ. ແມ່ນ ໄປຫຼິ້ນ ໄປຫຼິ້ນເບິດຄືນ ເບິດຄືນ ເຮົານະອີ່ຕົນເຈົ້າ ເຮົາກໍເລີຍບອກເຈົ້າ ຕະກີ້ເຮົາວ່າຊິບໍ່ບອກເຈົ້າ ເຂົາເວົ້າ. ທີແລກກໍວ່າຊິປົກອຳເອົາເອື້ອຍແລ້ວ ແມ່ນ ເຂົາກໍເນາະ. ເຮົາກໍເລີຍວ່າດີແລ້ວບອກອ້າຍນະ ມັນຈັ່ງບອກອ້າຍຮູ້ມັນກໍດີ. ໃຄກວ່າຊິປະໃຫ້ໂງ່ຕະຫຼອດເນາະ. ອ້າຍຄິດວ່ານ້ອງສາວເຂົາແທ້ນະ ອ້າຍ ເຂົາຍັງມາສົງສານເຮົາແຫຼະໄປ. ໂດຍໆ ອັນອ້າຍຖາມອີ່ຫຼີ ແບບງານບ້ານງານເຮືອນນີ້ ລາວເຮັດຢູ່ບໍ່? ບໍ່ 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 ເຮົາເວົ້າຕາມຈິງອ້າຍ ຄັນວ່າມັນຊິຍາກອ້າຍ ຖ້າວ່າເຮັດກໍຍາກ. ສົມມຸດວ່າມີບໍ່ ເປັນເດືອນນີ້ຈັກເຮັດເທື່ອໜຶ່ງຫຼືບໍ່ ຖ້າວ່າເຮົາບໍ່ຢູ່ນະ ແບບໃດມັນກໍແບບນັ້ນ ເຮົາເວົ້າອີ່ຫຼີນີ້. ເຮົາມາ ເຮົາໄດ້ປັດເຮືອນຖູເຮືອນ ຈັກຂີ້ເປັດຂີ້ໄກ່ ສົມມຸດເຮົາມາປັດເຮືອນຖູເຮືອນ ໜຶ້ງເຂົ້າເຮັດກິນ. ສະແດງວ່າແມ່ນຄວາມນ້ອງຕຸກເວົ້າເນາະວ່າ ໜຶ້ງເຂົ້າກໍບາງເທື່ອກໍນ້ອງຕຸກໜຶ້ງ ບາງເທື່ອກໍພີ່ອ້າຍໜຶ້ງ ແຕ່ວ່າເຮັດກິນນີ້ພີ່ອ້າຍເປັນຄົນເຮັດ ນ້ອງຕຸກເວົ້ານະ. ຄັນເຮົາເວົ້ານີ້ ເຮົາເອົາຄວາມຈິງມາເວົ້າອ້າຍ ເຮົາບໍ່ເຄີຍເວົ້າວ່າມັນ ເຮົາບໍ່ເຄີຍເອົາຄວາມບໍ່ຈິງເຂົ້າມາປົນເລີຍ. ເຮົາເວົ້ານີ້ມີແຕ່ເລື່ອງອັນນັ້ນເລີຍ ເຮົາເວົ້ານີ້ ເລື່ອງງານບ້ານງານເຮືອນບໍ່ເຮັດແລ້ວກໍແລ້ວແລ້ວຜູ້ຍິງ. ເຮົາກໍເວົ້າເດ້ອ້າຍ ໂຕນີ້ນະບໍ່ເຮັດກໍຢ່າມັນນະອ້າຍ. ຄະແນນຊື່ສັດຕໍ່ກັນ. ເຮົາເວົ້າຄວາມຊື່ໂລດເຮົານະ ເຮົາຕັ້ງແຕ່ໃດມາ ຕັ້ງແຕ່ໄປຢູ່ພຸ້ນ ເຮົາແພງ ເຮົາເວົ້າຄວາມຊື່ລູກເມຍນະ ເຮົາແທບຊິບໍ່ໃຫ້ເຮັດວຽກເຮັດງານຫຍັງ ເຮົາ ສົມມຸດວ່ານ້ອງອັນນັ້ນນຳ ນ້ອງ ເວົ້າຂໍອະນຸຍາດນຳ ນ້ອງຂີ້ນ້ອງຖ່າຍ ມີແຕ່ມືເຮົານີ້ ເຮົາເວົ້າຄວາມຊື່ນ້ອຍໆ ຈົນໃຫຍ່ຄາມືເຮົານີ້. ໝໍ້ນ້ອຍໆ ໝໍ້ນ້ອຍໆນະເນາະ. ແມ່ນ. ແຕ່ເພິ່ນກໍຍັງບໍ່ຄິດເຫັນຄວາມດີກັບ ບໍ່ຈັກແນວວ່າແຫຼະ ກໍມີແຕ່ຄືເພິ່ນວ່າແຫຼະ ໄປຫາໃໝ່ມັນກໍໄດ້ດີກວ່າ ນ້ອງກໍມີ. ຊິໄປຫາໃໝ່ບໍ່ເພິ່ນວ່າ? ແມ່ນ ໄປຫາໃໝ່ເພິ່ນວ່າ ກໍໄດ້ດີກວ່ານີ້. ຫາດີກວ່າເຈົ້ານີ້ ຂ້ອຍວ່າຍັງຍາກເລີຍ ຄັນແບບນີ້. ແຕ່ວ່າເຂົາບັດ ບາງເທື່ອເຂົາບໍ່ໄດ້ມັກຄົນດີໃດ໋ ຜູ້ສະ ແມ່ນ ດີຫຼາຍ ເຮົາຊື້ຫຼາຍກໍບໍ່ໄດ້. ເພິ່ນໂທ ມື້ເພິ່ນຊິໄປສະຫວັນນະ ເພິ່ນກໍໂທບອກນ້ອງວ່າ ເຈົ້າຢາກໄປຫຼິ້ນກໍໄປໄດ້ເດີວ່າ. ອ້າວ ໄປຫາກິນໂລດເຫຼົ້າເບຍ ຍາມເຈົ້າເຫງົາ ເພິ່ນເວົ້ານະ. ນ້ອງກໍເອົາເປັນບ້າບໍ່ ນ້ອງເວົ້າ. ເພິ່ນໄປນະ ເພິ່ນໄປຈັກຄືນ ເພິ່ນໄປກັບຜູ້ໃຫຍ່? ທຳອິດນະວ່າຊິໄປຄືນດຽວ ໄປຄືນດຽວ ແລ້ວບັດນີ້ແຫຼະ ພໍຍາແລ້ວກໍມັນກໍມີການປ່ຽນແຜນຫຍັງແດ່ແຫຼະ ໄປຂໍເມຍເນາະ ແມ່ນຊິວ່າໄປມື້ດຽວກໍໄດ້ໂລດ. ອໍ ໄປຂໍເມຍກະ ເພິ່ນກໍວ່າເລື່ອນໄປມື້ນັ້ນມື້ນີ້ແຫຼະ ກະເວົ້າມື້ວັນທິດ ກະວ່າມື້ວັນ ພຸດ ວັນພະຫັດແຫຼະ. ບາດນີ້ວັນເສົາວັນທິດກໍວ່າຍັງບໍ່ໄດ້ເມືອ ຖາມວັນຈັນ ວັນຈັນເດີ ບາດຮອດມື້ວັນຈັນຍັງບໍ່ແລ້ວອ້າຍ ວັນຄານເດີ ແບບນີ້. ສະແດງວ່າຫຼາຍມື້ເຕີບ ຕາມຟັງເຈົ້າເວົ້ານີ້ແມ່ນບໍ່? ຈະເປັນທິດ. ປັດເຕີ. ອັນພໍ່ຍ່າລາວກໍບອກແລ້ວເດ້ ພໍ່ຍ່າລາວບອກວ່າໃຫ້ເຈົ້າເມືອ ລາວວ່ານະ ມັນດົນແລ້ວ. ລູກຜົວເຈົ້າ ຢ້ານຜົວເຈົ້າຂອງ ແຕ່ລາວກໍບໍ່ມາ. ອ້າຍຖາມຕຸກເດີ ຕຸກເວົ້າວ່າຕຸກຢາກມາ ຢາກມາ ຫາກເພິ່ນບໍ່ຍອມມາ ເພິ່ນນະ. ຈົນນ້ອງເວົ້າແບບ ນ້ອງຕຸກນະຊວນມາຢູ່ ແຕ່ເພິ່ນນະ ແມ່ນ ເອງນະບໍ່ຍອມມາ. ຈົນນ້ອງເວົ້າແບບມີປາກສຽງກັບເພິ່ນພຸ້ນແຫຼະນະ ເພິ່ນກໍເລີຍມາ. ເຈົ້າມີປາກສຽງ ຂ້ອຍກໍວ່າຄິດວ່າແມ່ນຄວາມເຈົ້າຢູ່ ໄປເປັນທິດ ທັງທີ່ບໍ່ແມ່ນວຽກຂອງເຈົ້າຂອງ. ອັນນັ້ນນະ ມັນກໍມີສ່ວນຢູ່ ແຕ່ມັນອຸກໃຈນຳຫຼາຍອັນຫຼາຍແນວນະເອີຍ ຄືອ້າຍຮູ້ແຫຼະ. ມັນໄດ້ຍິນໃນຫູເລີຍວ່າ ຄົນເຮົາມັນກໍຈັກແນວໃດແຫຼະເນາະ. ມັນກໍມີອາລົມແດ່ຫັ້ນແຫຼະ. ໂອ້ ມັນກໍມີອາລົມຄືອ້າຍວ່າແຫຼະ ມັນກໍ ລູກເມຍໄປບໍ່ຢາກກັບເນາະ. ຄືມື້ນີ້ນະ ບ່າວຈິດລາວເວົ້າໄດ໋ ລາວວ່າຊິພານ້ອງແຕມາບໍ? ແມ່ນລະບໍ? ລາວບໍ່ໄດ້ເວົ້າຫຍັງກັບເຈົ້າບໍ່ກີ້ນີ້? ລາວກໍຊິວ່າ ຢາກໃຫ້ເວົ້າກັນນະເນາະ. ແມ່ນ ລາວຢາກໃຫ້ຖືກກັນ ລາວຢາກໃຫ້ເວົ້າກັນ ປັບຫາກັນຊະ. ແມ່ນ ຖ້າເປັນໄປໄດ້ຫັ້ນແຫຼະ ຖ້າເປັນໄປໄດ້ ອ້າຍກໍວ່າປັບຫາກັນ. ຄັນສົມມຸດວ່າ ອັນນ້ອງແຕນີ້ມາອ່ອນມາຍອມ ແລ້ວກໍປັບຫາກັນ ລອງເບິ່ງອີກຈັກເທື່ອໜຶ່ງ ໃນເມື່ອທຸກຢ່າງມັນ ເຮົາກໍຢູ່ນຳກັນມາເຖິງເຕີບແລ້ວ 3-4 ປີແລ້ວບໍ່ຈັກ ກໍຢູ່ນຳກັນເນາະ 4 ປີແລ້ວບໍ່ຈັກ. ຫ້າແລ້ວ. 5 ປີແລ້ວ ມັນກໍບໍ່ແມ່ນຊິເວລາໜ້ອຍໆເດ້ ຢູ່ນຳກັນ 4-5 ປີ. ບໍ່ແມ່ນເວລາໜ້ອຍໆຢູ່ອ້າຍ ບັດເຂົາຖິ້ມເຮົານະ ຊ່ຳວ່າຄົບກັນດຳມື້ນີ້ນະ ຊ່ຳຮູ້ຈັກກັນດຳມື້ ເຂົາຖິ້ມເຮົານະ. ເຂົາໄປແບບບໍ່ນັ້ນເລີຍນະ. ໃນໃຈເຈົ້ານີ້ຢ້ານກັບມາກໍຢ້ານເຂົາບໍ່ຄືເກົ່າບໍ່ ຫຼືໃຈເຈົ້າບໍ່ຄືເກົ່າ? ເຂົາເຮັດກັບເຮົາເຈັບໂພດອ້າຍ ເວົ້າຊື່ ມັນຍັງຢາກຢ້ານຢູ່ ຄັນຊິເວົ້າ. ເວົ້າແບບວ່າມັນລະແວງເນາະ. ແມ່ນ ເຮົາເລີ່ມໄຄໆແດ່ແລ້ວ ເຮົາກໍຢາກໃຫ້ມັນແລ້ວເລີຍຊະ ອັນນີ້ກັບມາເຮັດຄືເກົ່າອີກ ເຮົາຢ້ານເປັນຄືເກົ່າອີກ ມັນຍັງຢ້ານຢູ່ອ້າຍ ຍັງບໍ່ພ້ອມ ເວົ້າງ່າຍຊະ. ເຈົ້າໄດ້ເບິ່ງບໍ່ຄລິບລາວມື້ຄືນນີ້? ເບິ່ງຢູ່. ບໍ່ ບໍ່ໄດ້ເບິ່ງເລີຍ. ແປວ່າເຈົ້າບໍ່ຢາກຮັບຮູ້ເນາະ ວ່າລາວຊິແກ້ຕົວແບບໃດຫັ້ນນະ ເພາະວ່າລາວ ແຕ່ບ່າວຈິດເວົ້າ ນ້ອງກໍຍັງຟັງນັ້ນແຫຼະ ເພິ່ນຍັງເວົ້າວ່າຜູ້ບ່າວຕັ້ງແຕ່ກີ້ພຸ້ນ. ແຕ່ວ່າເຈົ້ານະຈື່ສົ່ງລາວໄດ້. ໂອ້ຍ ມັນກໍຈື່ໄດ້ເບິດຫຼາຍເອີຍ ຄັນ ແບບສົ່ງໂຕເພິ່ນນຸ່ງນະ ເຈົ້າຈື່ໄດ້ວ່າສົ່ງໂຕນັ້ນນະ ມັນເປັນ ປັດຈຸບັນນີ້ເນາະ. ໄປຊື້ນຳກັນນີ້ອ້າຍ ໄປຊື້ນຳກັນຢູ່ຕະຫຼາດ. ດຽວນີ້ນະ ເມຍເຈົ້າຈັກປີແລ້ວ? 20. ຮູບແຕ່ 3-4 ປີນີ້ ຮູບຕັ້ງແຕ່ 17 ຕອນອາຍຸ 17 ບໍ? ໂດຍ. ໂອ້ ມັນເປັນໄປບໍ່ໄດ້ດອກ ຜູ້ບ່າວ ຄັນວ່າອາຍຸ 17 ລາວກໍປະມານ 3 ປີ ຢູ່ກັບເຈົ້າພັດ 5 ປີ ລາວກໍສະແດງວ່າລາວມີຕັ້ງແຕ່ຕອນນັ້ນບໍ່ຊະ ຄັນລາວຊິແກ້ຕົວແບບນັ້ນນະ. ຈັກແຫຼະ. ບໍ່ຖືກແລ້ວເວົ້າໄປນະເນາະ ຄັນຊິເວົ້າວ່າໝູ່ຄູ່ກັນໄປກໍຍັງຄືກວ່ານີ້. ບໍ່ແມ່ນຜູ້ບ່າວເກົ່າເພິ່ນພຸ້ນເນາະ ໝູ່ເພິ່ນຕັ້ງແຕ່ 17 ພຸ້ນ. ໂອ້ຍ ວ່າອ່ານເບິ່ງນີ້ຍັງຮູ້ນະ ນີ້ໃຫ້ອ້າຍອ່ານເບິ່ງລະບໍ? ເບິ່ງ ໃຫ້ອ້າຍອ່ານເບິ່ງນີ້. ຂໍ້ຄວາມບໍ່? ນີ້ ນີ້ອ້າຍນີ້ ອ້າຍອ່ານເບິ່ງນີ້ ນີ້ໆ. ຮູ້ບໍ່ວ່າຮັກແຮງ ໂຕນີ້ແຫຼະມັນກໍເຈັບພໍແຮງແລ້ວເນາະ. ເອົ້າ ເອົາ ເບິ່ງພຸ້ນຮູບນີ້ນະ ເອົາໄວ້ໃຫ້ອ້າຍເບິ່ງຊື່ ເອົາໄວ້ແບບວ່າພໍເປັນຫຼັກຖານໄວ້ໃຫ້ ໂດຍ ພໍ່ຕາແມ່ນາຍເບິ່ງນຳກັນເນາະ. ເພາະພື້ນຜິດຕໍ່ແຕ່ກັບຜູ້ດຽວນະ ບໍ່ໄດ້ຜິດກັບອັນນ້ອງກັບນຸ່ງກັບອັນພີ່ນ້ອງທາງນັ້ນ ກໍບໍ່ໄດ້ເປັນຫຍັງ ເພິ່ນກໍດີເນາະ ພໍ່ເຖົ້າແມ່ເຖົ້າທາງນັ້ນນະ. ເຮົາບໍ່ວ່າເລື່ອງນະອ້າຍ ເຮົາບໍ່ວ່າເລື່ອງນັ້ນນະ. ມີຕັ້ງແຕ່ເມຍເຈົ້ານີ້ເນາະ. ໂດຍ ເຮົາບໍ່ໄດ້ໄປກ່ຽວໂຍງກັບຜູ້ອື່ນເນາະ ເຮົາມີເລື່ອງມີລາວກັບຜູ້ອື່ນ ດຽວນີ້ເຮົາເວົ້າແຕ່ເລື່ອງກັບເມຍເຮົານີ້ເທົ່ານັ້ນແຫຼະ. ແປວ່າເຈົ້າກໍເລີຍບໍ່ຢາກເວົ້າໃຫ້ມັນຍາວເນາະ ຢາກໃຫ້ມັນຈົບໂລດ ເພາະວ່າມັນຊິຜິດກັນໄປໜ້າ. ເຮົາຢ້ານພາຍພາກໜ້າມັນກໍຍາກອີກ ຈັກໜ້ອຍມັນຊິມີຄືເວົ້າແຫຼະ ມີລູກມີເຕົ້າມັນບັດແຮ່ງຍາກໄດ໋ບັດນີ້ເອີຍ. ຄັນຖ້າວ່າເປັນຄືເກົ່ານະ ຖ້າວ່າມີລູກມີເຕົ້າປ່ຽນແປງຊະ ກໍໄຄດອກ ເຮົາກໍຊິດີໃຈຢູ່ແບບນັ້ນນະ. ຢ້ານມີລູກມີເຕົ້າແລ້ວລະ ຄັນເປັນແບບນີ້ລະມັນແຮ່ງຍາກເນາະ. ຍາກ ຖາມລາວເບິ່ງ ຄັນລາວອັນນັ້ນນະ ລາວຈິງໃຈກັບມາຫຼືບໍ່ ຫຼືວ່າແນວໃດ? ລາວຍັງຢາກມາຢູ່ນຳເຮົາແບບຄວາມມັກຄວາມຮັກ ຫຼືແນວໃດ? ຄັນວ່າເຮັດໄປຊື່ນະ ຄັນບໍ່ວ່າບໍ່ຢາກຢູ່ຮ່ວມກັນດ້ວຍຄວາມມັກຄວາມຮັກ ເຮົາຢາກໃຫ້ຢ່າ ຄົບກັນໄປມັນກໍເສຍເວລາກັນໄປຊື່ ຄັນວ່າລາວຍັງບໍ່ຢາກພໍຫັ້ນນະ. ຄັນລາວວ່າພໍນີ້ ເຮົາກໍດີໃຈດອກ ຄັນລາວວ່າພໍນະ. ອັນນີ້ເຮົາຢ້ານມັນຄືເກົ່າຫັ້ນ. ຄັນລາວກັບມາລະຢ້ານເປັນຄືເກົ່າອີກ ລະເຈົ້າ ແມ່ນ ຢ້ານເຈັບແລ້ວຍັງຊິມາເຈັບຊ້ຳອີກ. ແມ່ນ ນັ້ນ ເຮົາບໍ່ຢາກຊ້ຳກັບຜູ້ເກົ່ານະ ເຮົາເວົ້າຄວາມຊື່ວ່າເຮົາຢາກນັ້ນແຫຼະ ຢາກຍອມແລ້ວເນາະ. ຄັນວ່າກໍຄືອ້າຍເວົ້າແຫຼະ ກໍເບິ່ງຕາມໜ້າງານຄືອ້າຍວ່າແຫຼະ ກໍແມ່ນ ເບິ່ງຕາມຄວາມຈິງອ້າຍ. ມີແຕ່ວ່າ ເຮົາຊິມາເວົ້າວ່າ ເຮົາບໍ່ເອົາເພິ່ນກໍບໍ່ໄດ້ດອກ ເຮົາກໍເວົ້າບໍ່ໄດ້ດອກ. ມັນ ເວົ້າບໍ່ທັນໄດ້ ເພາະວ່າເຮົາຍັງບໍ່ໄດ້ເຫັນໜ້າຂອງເພິ່ນ. ສົມມຸດວ່າ ອັນ ເພິ່ນມາແລ້ວ ເຮົາເບິ່ງເພິ່ນອ່ອນຍອມອີ່ຫຼີ ເຮົາກໍໃຫ້ໂອກາດເພິ່ນກໍມີເນາະ. ກໍຄືນ້ອງເວົ້ານະ ຄັນວ່າຖ້າວ່າຊິນ້ອງໄປຫາເພິ່ນນະ ຢ້ານມັນເປັນໄປບໍ່ໄດ້. ແມ່ນ. ຄືເຮົາເວົ້າກັນນະ ຖ້າວ່າ ແມ່ນ ເພິ່ນມາຫາເຮົານະ ໜ້າຊິມີສິດ ໃຫ້ເວລາກັນແລະກັນ ວ່າຊັ້ນຊະ. ໂອ້ຍ ມັນ ຄັນຊິໄປປະຕິເສດໂລດວ່າບໍ່ເອົາ ບໍ່ເອົາໂລດ ແມ່ນ ກໍມັນບໍ່ຄືເດ້ເນາະ. ຄັນຊິວ່າປະຕິເສດວ່າ ໂອ້ຍ ເຮົາບໍ່ເອົາແລ້ວ ມັນກໍຄືບໍ່ຈິດເວົ້າແຫຼະ ມັນກໍຊິບໍ່ໄດ້. ຜົວກັບເມຍເນາະ. ແມ່ນ ເພາະວ່າຫຍັງເພິ່ນກໍເຮັດມາໃຫ້ປານນີ້ນະ ຜູ້ໃຫຍ່ຜູ້ຫຍັງເພິ່ນກໍ ຄັນວ່ານ້ອງວ່າບໍ່ເອົານະ ມັນຊິເປັນການແບບວ່າ ເວົ້າ ນ້ອງຢາກຖິ້ມເພິ່ນແບບນີ້ນະ. ແມ່ນ ມັນຄືຕັດ ໂພດ ຄືເວົ້າຈິດເວົ້ານະ ຖ້າວ່າຊິບໍ່ເອົາ ມັນກໍຄືວ່າຕັດກັນໂພດ ໃຫ້ມາປັບໃສ່ກັນເບິ່ງ ລາວວ່າ. ນ້ອງກໍບໍ່ຍາກດອກ ນ້ອງກໍ ແມ່ນໆ ບໍ່ຍາກ. ມີແຕ່ວ່າ ອັນ ທາງເບິ່ງສະຖານະການກ່ອນ. ໂດຍ. ເຮົາລະບໍ່ທັນເວົ້າຫຍັງ ມີແຕ່ວ່າຖ້າໃຫ້ເຂົາເປັນຄົນເວົ້າບາດນີ້. ໂດຍ. ແລ້ວຄັນເຂົາຊິມາອ່ອນມາຍອມ ຫຼືວ່າເຂົາຊິຫາຄວາມຜິດໃສ່ເຮົາ ກໍແລ້ວແຕ່ເຂົາ ແຕ່ວ່າເຮົາບໍ່ ນັ້ນແຫຼະ ຢາກເວົ້າວ່າຫາມາໂລດ ຄວາມຜິດເຮົານະ ຄັນເຮົາມີນະ ຈັກຄັນຊິເວົ້າຫຍັງຊື່ນະ. ຄັນຊິເວົ້າເອົາລ້າໆ ເນາະ. ໂດຍ ຄັນວ່າເຮົາໄປມີຄວາມຜິດແນວອື່ນນີ້ນະ ໄປຫາຫຼິ້ນຫາທ່ຽວບໍ່ ຕີລູກຕີເມຍບໍ່ ໃຫ້ເງິນຄຳເມຍນັ້ນ ເວົ້າໂລດເນາະ ຄັນ ເວົ້າມາໂລດ ຄັນວ່າເຮົາເຮັດອີ່ຫຼີນະ ເຮົາບໍ່ໄດ້ເຮັດໂຕນີ້ນາຍ. ຄັນວ່າເຮົາແນວເຮົາເວົ້າ ເຮົາຮັບໂລດ ແນວເຮົາເວົ້າ ເຮົາບໍ່ປະຕິເສດ. ຄັນເພິ່ນວ່າເຮົາເວົ້າແນວໃດ ຄັນວ່າແນວມັນແມ່ນແລ້ວ ເຮົາຮັບໂລດນະ ເຮົາລູກຜູ້ຊາຍພໍ່ເຮົານະ. ແມ່ນໆ ຖືວ່າເຈົ້າກໍລ້ຽງນ້ອງຈົນໃຫຍ່ຫັ້ນແຫຼະ. ໂດຍ ຂ້ອຍກໍຍັງຍອມ. ນັ້ນແຫຼະ ຄິດເບິ່ງຫັ້ນແຫຼະ ຄັນວ່ານ້ອງເຮົາບໍ່ຮັກລູກຮັກເມຍ ຄິດ ນ້ອງກໍຍັງບໍ່ແມ່ນນ້ອງເຈົ້າເນາະ ເຈົ້າຍັງລ້ຽງຈົນໃຫຍ່ເບິດສາມ. ເຮົາລ້ຽງຈົນໃຫຍ່ເບິດສາມແລ້ວ ເຮົາເວົ້າຄວາມຊື່ໂລດ ຄັນເຮົາບໍ່ຮັກລູກຮັກເມຍນະ ບໍ່ປານນີ້ອ້າຍ ໃຜຊິທົນໄດ້ ມາເຮັດວຽກເມື່ອຍໆ ປັດເຮືອນເຮັດກິນ ໜຶ້ງເຂົ້າໜຶ້ງນ້ຳ ໃຜເຮັດໄດ້ ເຮົາຖາມ. ແມ່ນໆ. ມັນບໍ່ມີໃຜເຮັດໄດ້ດອກ ເຮົາວ່າ. ຂ້ອຍກໍບໍ່ໄດ້ເດ້ ຂ້ອຍກໍເປັນລະດັບ ມີແຕ່ຊິຂ້າຊິຕີກັນແນວນັ້ນນະ. ອັນນີ້ເຮົາກໍອົດເອົາ ກໍຍ້ອນຫຍັງ ຍ້ອນຮັກຍ້ອນແພງລູກເມຍ. ເອົ້າ ບໍ່ເປັນຫຍັງ ມີແຕ່ສູ້ ແລ້ວກໍຖ້າເບິ່ງເນື້ອໜ້າງານວ່າເຂົາຊິມາຕອນໃດ ເຮົາກໍໃຈເຢັນໄວ້ກ່ອນ ແບບວ່າບໍ່ ແມ່ນ ຄັນເຮົາໄປง้ອເຂົາ ມັນກໍໄດ້ດ້າມເຂົາອີກ. ແມ່ນ. ໄດ້ດ້າມເຂົາ ຄັນວ່າຊິໃຫ້ນ້ອງໄປ ມັນກໍເປັນການง้ອໂພດ. ແມ່ນ. ອັນນີ້ເຮົາບໍ່ໄດ້ຜິດຫຍັງອ້າຍ ໃຫ້ຮູ້ວ່າເຮົາບໍ່ໄດ້ຜິດແຫຼະ. ເອົ້າ ຢູ່ດີມີແຮງ ນ້ອງ ຈັ່ງໃດກໍສູ້ໆເດີ. ໂດຍ ພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ນ້ອງໄລແດ່ເດີພີ່ນ້ອງ ເພາະວ່າເຈີແບບນີ້ນີ້ ບໍ່ມີຜູ້ຊາຍຄົນໃດທີ່ສາມາດຮັບໄດ້ ວ່າຊັ້ນຊະ. ເຫັນຍ່າງກັບຜູ້ຊາຍຊື່ຍັງໃຈຮ້າຍແລ້ວ ຄັນຜູ້ຊາຍກັບຜູ້ຍິງນີ້ ພີ່ນ້ອງເອີຍເນາະ. ທີ່ເຖາະພີ່ນ້ອງ.